ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ຕຳຫຼວດທະເລຫວຽດນາມເລີ່ມເດີນທາງໄປລາດຕະເວນຮ່ວມກັບຕຳຫຼວດທະເລຈີນ. ການລາດຕະເວນຮ່ວມລະຫວ່າງຕຳຫຼວດທະເລຫວຽດນາມກັບຕຳຫຼວດທະເລຈີນຄັ້ງທີ 1 ປີ 2026 ດຳເນີນໃນລະຫວ່າງວັນທີ 20 ຫາວັນທີ 25 ເມສາ. ເຂດລາດຕະເວນມີ 13 ຈຸດ ດ້ວຍໄລຍະທາງຍາວ 255.5 ໄມລ໌ທະເລ. ໃນວິວັດການປະຕິບັດໜ້າທີ່, ກຳລັງຕຳຫຼວດທະເລສອງປະເທດຈະດຳເນີນການພົບປະສອງຝ່າຍເພື່ອແລກປ່ຽນ, ປຽບທຽບແຜນການເຄື່ອນໄຫວຢູ່ທະເລ, ຈັດຕັ້ງການພົບປະແລກປ່ຽນວິຊາການດ້ານກົດໝາຍລະຫວ່າງສອງກຳລັງຝ່າຍຕຳຫຼວດທະເລຫວຽດນາມ, ຈັດຕັ້ງການພົບປະແລກປ່ຽນວິຊາການດ້ານກົດໝາຍລະຫວ່າງສອງກຳລັງ. ຝ່າຍຕຳຫຼວດທະເລຫວຽດນາມຈະສ້າງຕັ້ງໜ່ວຍກວດກາລະຫວ່າງຂະແໜງການເພື່ອດຳເນີນການກວດກາ, ຕິດຕາມກວດກາກຳປັ່ນ, ເຮືອຂອງຊາວປະມົງທີ່ຂຸດຄົ້ນສິນໃນນ້ຳ, ສິນທະເລຢູ່ເຂດທະເລຕິດກັບເສັ້ນຊາຍແດນ, ໂຄສະນາກ່ຽວກັບກົດລະບຽບການເຄື່ອນໄຫວປະພຶດ ແລະ ໂຄສະນາເຜີຍແຜ່ກົດໝາຍໃຫ້ແກ່ຊາວປະມົງ. ນີ້ແມ່ນຄັ້ງທີ 11 ດຳເນີນການເຄື່ອນໄຫວລາດຕະເວນຢູ່ເຂດທະເລຕິດກັບເສັ້ນຊາຍແດນຢູ່ອ່າວພາກເໜືອ ລະຫວ່າງຕຳຫຼວດທະເລຫວຽດນາມກັບຕຳຫຼວດທະເລຈີນ. ຜ່ານການລາດຕະເວນປະກອບສ່ວນຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມໝັ້ນຄົງໃນເຂດທະເລອ່າວພາກເໜືອ, ເພີ່ມທະວີການພົວພັນຮ່ວມມື ແລະ ຄວາມເຂົ້າໃຈເຊິ່ງກັນແລະກັນລະຫວ່າງກຳລັງຕຳຫຼວດທະເລ ແລະ ປະຊາຊົນສອງປະເທດຫວຽດນາມ-ຈີນ. ປະທານສະພາແຫ່ງຊາດຫວຽດນາມສິ້ນສຸດການປະຕິບັດງານຢູ່ຕຸລະກີ ແລະ ອີຕາລີຢ່າງຈົບງາມ. ໃນເດືອນເມສາຕາມເວລາທ້ອງຖິ່ນ, ສືບຕໍ່ການເຄື່ອນໄຫວເຂົ້າຮ່ວມກອງປະຊຸມໃຫຍ່ IPU 152 ແລະ ການເຄື່ອນໄຫວສອງຝ່າຍຢູ່ຕຸລະກີ. ທ່ານປະທານແຫ່ງຊາດ ເຈິນ ແທງ ເມິນ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຫວຽດນາມ ໄດ້ພົບປະກັບພະນັກງານພະລາກອນສະຖານທູດ ແລະ ປະຊາຄົມຊາວຫວຽດນາມອາໄສຢູ່ຕຸລະກີ. ທ່ານປະທານສະພາແຫ່ງຊາດໃຫ້ຮູ້ວ່າ ປີ 2026 ຂີດໝາຍຫຼາຍເຫດການການເມືອງສຳຄັນ, ພິເສດແມ່ນການຈັດຕັ້ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 16 ແລະ ສະມາຊິກສະພາປະຊາຊົນທຸກຂັ້ນອາຍຸການ 2026 ຫາ 2031 ບັນລຸໄດ້ອັດຕາການເຂົ້າຮ່ວມຂອງຜູ້ມີສິດເລືອກຕັ້ງສູງສຸດນັບແຕ່ກ່ອນມາຮອດປັດຈຸບັນ. ທ່ານປະທານສະພາແຫ່ງຊາດເນັ້ນໜັກວ່າ ພາຍຫຼັງ 40 ປີແຫ່ງການປ່ຽນແປງໃໝ່, ຫວຽດນາມບັນລຸໄດ້ບັນດາຜົນງານທີ່ພົ້ນເດັ່ນຄື ເສດຖະກິດມະຫາພາກມີສະຖຽນລະພາບ, ເຕີບໂຕໄດ້ຮັບການຮັກສາ, ໄພເງິນເຟີ້ໄດ້ຮັບການຄວບຄຸມ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງຢ່າງບໍ່ຢຸດຢັ້ງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ຮັບການຮັກສາ, ທີ່ຕັ້ງອິດທິພົນຊື່ສຽງຂອງຫວຽດນາມ ນັບມື້ໄດ້ຮັບການຍົກສູງຂຶ້ນ, ພ້ອມທັງສະເໜີປະຊາຄົມຊາວຫວຽດນາມອາໄສຢູ່ຕຸລະກີ ສືບຕໍ່ເສີມຂະຫຍາຍນ້ຳໃຈສາມັກຄີ, ປະຕິບັດກົດໝາຍປະຈຳທ້ອງຖິ່ນຢ່າງເຂັ້ມງວດ, ສະໜິດຕິດພັນກັບສະຖານທູດ, ຮັກສາສີສັນວັດທະນະທຳຂອງຊາດ, ພິເສດແມ່ນພາສາຫວຽດນາມໃນຮຸ່ນໜຸ່ມ, ລວມທັງສວມບົດບາດເປັນຂົວຕໍ່ຊຸກຍູ້ການຮ່ວມມືດ້ານເສດຖະກິດ, ການລົງທຶນ ແລະ ການຄ້າລະຫວ່າງປະເທດ, ປະກອບສ່ວນກໍ່ສ້າງ ແລະ ເພີ່ມພູນຄູນສ້າງການພົວພັນຫວຽດນາມ-ຕຸລະກີ ໃຫ້ນັບມື້ນັບພັດທະນາແບບຍືນຍົງ ແລະ ມີປະສິດທິຜົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວທາງດ້ານຕ່າງປະເທດ ທີ່ທາງພາກຂ່າວຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.